ຈຸດໜຶ່ງທີ່ມີຄວາມສວຍງາມອີກແບບໜຶ່ງ ງາມແບບທຳມະຊາດແຫຼະ ເບິ່ງເດີ. ໂອ້ ແນມຈົນແຫນ. ໂອ້ ໜ້າຜາເດ້ ມັນເຊື່ອມຕໍ່ກັບຜາຕົວນີ້. ສູງໄດ໋ນີ້ ຂຶ້ນມາ ນີ້ພາບມຸມແນມເຮົາສາຍລົງລຸ່ມເລີຍ. ຈຸດນີ້ເປັນຈຸດໜຶ່ງທີ່ມີຄວາມສວຍງາມອີກແບບໜຶ່ງນະທຸກຄົນເອີຍ. ເປັນໜ້າຜາສູງຊັນລະດັບ 60-70 ແມັດພຸ້ນແຫຼະ ຄວາມສູງຂອງໜ້າຜາ ຂຶ້ນຍອດເລີຍ. ນີ້ແຫຼະ ແບບຄືຄົນປັ້ນ ເຫັນບໍ່? ນ້ຳໜໍ່ ເປັນໜໍ່ ເປັນໜໍ່. ໂອ້ ເບິ່ງສະຖານນ້ຳເນາະ ນ້ຳໄຫຼຈອດໆເລີຍ. ແກ້ວງາມໄປດ້ວຍຕົ້ນໄມ້ນານາຊະນິດເດ້ ມີຕົ້ນຕາວ ຕົ້ນໄມ້ຄຸງ ໄມ້ແດງ ໄມ້ຫຍັງ ໂອ້ ຫຼາຍເດ້. ເປັນວັງນ້ຳ ນ້ຳໃສ ແນມເຫັນໂຕປາ ນ້ຳໃສໄຫຼເຢັນ ປູປາ ເຫັນບໍ່? ໂອ້ ເອົາໄປມີແຕ່ປາຂາວ ປາຈາດເດ້. ເພື່ອມາຊົມທຳມະຊາດແບບນີ້ກໍຄັກຄືກັນທຸກຄົນ ຄັກດີ ຄວາມອຸດົມສົມບູນຂອງທຳມະຊາດ. ຝົນບໍ່ໄດ້ຕົກນະ ແຕ່ວ່ານ້ຳໄຫຼຕະຫຼອດ ແລ້ງຕະຫຼອດປີເລີຍ ເປັນຮ່ອງທາງນ້ຳ. ເທິງຂຶ້ນໄປກໍມີແຕ່ຕົ້ນໄມ້ນານາຊະນິດ ເຕັມປົກຄຸມໄປດ້ວຍສີຂຽວເລີຍ. ເປັນດຸ່ມ ເປັນດຸ່ມ ຄືອັນນັ້ນເນາະ ຄືເຮົາແຕ້ມອັນນັ້ນໄວ້ ກໍຄືຫີນແປະໆກັນ. ແສງຈາກທຳມະຊາດເດ້ທຸກຄົນ ເຫຼືອມຍັບໆ ຄືເພັດນີ້ ເຫຼືອມເອງ. ນີ້ຕິ ເຫຼືອມຍັບໆ ຍັບໆ. ເປັນຫີນຍ້ອຍ ຫີນນະ ເຫຼືອມຍັບໆ ເດ້ນີ້. ໂອ້ ໂທລະສັບກະເພແລ້ວ ເສຍເງິນອີກແລ້ວ. ເຂົ້າມາໃນແຮ່ງລຶກລັບນີ້.